ມື້ນີ້ກໍເໝືອນທຸກໆວັນທີ່ຈິດໃຈຄົນທີ່ຍັງບໍ່ຍອມແພ້ ແລະ ຍັງຕື່ນເຕັ້ນກັບເຊົ້າວັນໃໝ່, ກັບຮ່າງກາຍທີ່ພ້ອມ, ຈິດໃຈທີ່ເຂັ້ມແຂງ. ຄວາມງຽບເຮັດໃຫ້ຂ້ອຍມີສະມາທິໃນການເລີ່ມຕົ້ນສຳລັບເຊົ້າວັນນີ້. ຂ້ອຍຕື່ນແຕ່ເຊົ້າຄືກັບທຸກໆມື້ທີ່ຜ່ານມາ, ເດີນເຂົ້າຄົວ, ກໍ່ໄຟ, ຕຽມໜຶ້ງເຂົ້າໜຽວຄືເກົ່າ. ອາກາດຍາມເຊົ້າງຽບສະຫງົບ, ສາຍລົມເຢັນພັດມາເບົາໆ ຈົນເຮັດໃຫ້ຂ້ອຍ ຈິດໃຈທີ່ເຄີຍອ່ອນລ້າຮູ້ສຶກມີແຮງຂຶ້ນມາອີກເທື່ອໜຶ່ງ. ຂ້ອຍນັ່ງເບິ່ງໄຟທີ່ກຳລັງຄ່ອຍໆລຸກຂຶ້ນຢູ່ໜ້າເຕົາ. ຂ້ອຍເອົາໝໍ້ຂຶ້ນຕັ້ງເຕົາ ໜຶ້ງເຂົ້າໜຽວໄວ້ກິນໃນມື້ນີ້. ອາກາດຍາມເຊົ້າງຽບສະຫງົບ, ລົມເຢັນໆພັດມາເບົາໆ ຈົນເຮັດໃຫ້ຈິດໃຈທີ່ເຄີຍອ່ອນລ້າຮູ້ສຶກມີແຮງຂຶ້ນມາອີກຄັ້ງໜຶ່ງ. ຊີວິດຂອງຂ້ອຍອາດບໍ່ໄດ້ຫຼູຫຼາ, ບໍ່ມີເງິນຫຼາຍ, ບໍ່ມີຂອງດີໆຄືຄົນອື່ນ, ແຕ່ຂ້ອຍຍັງມີເຕົາໄຟ, ຍັງມີເຂົ້າໜຽວ, ຍັງມີສອງມືສອງຂາ ທີ່ຍັງສາມາດເຮັດວຽກເຮັດງານໄດ້. ສ່ຳນີ້ກໍຖືວ່າເປັນຕົ້ນທຶນຂອງຊີວິດແລ້ວ. ບາງທີເຮົາກໍຢາກເດີນໃຫ້ໄວຄືກັນກັບຄົນອື່ນ, ແຕ່ຊີວິດຂອງຄົນແຕ່ລະຄົນບໍ່ຄືກັນ. ຖ້າມື້ນີ້ເຮົາເດີນໄດ້ພຽງໜຶ່ງກ້າວ, ກໍໃຫ້ເດີນກ້າວນັ້ນໄປກ່ອນ. ສິ່ງສຳຄັນຂໍພຽງຢ່າຢຸດເດີນ, ເພາະທຸກກ້າວນ້ອຍໆທີ່ເຮົາເຮັດໃນມື້ນີ້ ມັນກຳລັງພາເຮົາເຂົ້າໃກ້ອີກກ້າວຕໍ່ໄປຂອງວັນໃໝ່ທີ່ຈະມາເຖິງ. ຢ່າໄປດູຖູກຊີວິດຂອງໂຕເອງ ວ່າມີສ່ຳນີ້ແລ້ວຊິໄປຮອດໃສ. ຕົ້ນໄມ້ທີ່ໃຫຍ່ທຸກຕົ້ນກໍເຄີຍເປັນຕົ້ນໄມ້ນ້ອຍມາກ່ອນ. ບ້ານຫຼັງໃຫຍ່ໆທຸກຫຼັງກໍກໍ່ດ້ວຍດິນຈີ່ກ້ອນນ້ອຍໆ, ເມື່ອລວມກັນເຂົ້າຫຼາຍກ້ອນກໍເປັນບ້ານໃຫຍ່ບ້ານໂຕໄດ້. ຊີວິດຂອງເຮົາກໍຄືກັນ, ເຮັດມື້ນີ້ໃຫ້ດີທີ່ສຸດ ຈາກສິ່ງທີ່ເຮົາມີ, ຈາກສິ່ງທີ່ເຮົາສາມາດເຮັດໄດ້. ມື້ໜ້າອາດມີໂອກາດໃໝ່ ແລະ ມື້ຖັດໄປຊີວິດຂອງເຮົາອາດຈະດີຂຶ້ນ. ຂໍພຽງຢ່າສິ້ນຫວັງ, ຢ່າທໍ້, ຢ່າຍອມແພ້. ຕາບໃດທີ່ເຮົາຍັງລຸກຂຶ້ນ, ຍັງສູ້, ຍັງເດີນຕໍ່, ຊີວິດກໍຍັງມີຄວາມຫວັງສະເໝີ. ຂໍໃຫ້ມື້ນີ້ເປັນອີກມື້ໜຶ່ງທີ່ເຮົາກ້າວໄປຂ້າງໜ້າ, ເຖິງຊິກ້າວນ້ອຍໆ ກໍຍັງດີກວ່າທີ່ເຮົາຢືນຢູ່ຈຸດເດີມ. ແມ່ນວ່າກ້າວທຸກກ້າວໃນວັນນີ້ຈະເຕັມໄປດ້ວຍຂວາກໜາມ ແລະ ອຸປະສັກນານາປະການ, ເຮົາກໍບໍ່ຍອມແພ້ ແລະ ຕ້ອງກ້າວຕໍ່ໄປໃຫ້ໄດ້. ແລ້ວເມື່ອເຖິງວັນໜຶ່ງ ເຮົາຊິຫັນກັບມາເບິ່ງທາງທີ່ເຮົາຜ່ານໄປ ແລ້ວຊິຍິ້ມໃຫ້ກັບໂຕເອງວ່າ ຢ່າງໜ້ອຍເຮົາກໍບໍ່ເຄີຍໄດ້ຍອມແພ້.